ຄລິບນີ້ກໍຄືຊິພາທຸກຄົນມາເບິ່ງເບື້ອງ ຫຼືວ່າມາເບິ່ງວິທີການ ເອີ້ນວ່າຜູກບັນຊີເທຣດເຂົ້າກັບແອັບ MT5 ເພື່ອວ່າເທຣດນັ້ນເອງ. ເຊິ່ງວ່າຫຼັງຈາກທີ່ວ່າເຮົາສະໝັກ ຫຼືວ່າເຊັດອັບລະບົບປຶບ ຫຼືວ່າ KYC ປຶບນີ້ນະ ມັນກໍຊິໂຊບັນຊີຂຶ້ນມາຈັ່ງຊີ້. ຈາກນັ້ນເວລາທີ່ວ່າເຮົາຊິຜູກນີ້ນະ ກໍຄືເອີ້ນວ່າມັນຊິສົ່ງຂໍ້ຄວາມມາທາງອີເມວ ເອີ້ນວ່າເປັນເບື້ອງລະຫັດຂອງເຮົານັ້ນເອງ ທີ່ວ່າເຮົາຕ້ອງເອົາຂໍ້ມູນໄປຜູກກັບ MT5 ນະ ກໍຄືເຂົ້າໄປອີເມວເລີຍ. ຫຼັງຈາກທີ່ວ່າເຮົາເຂົ້າໄປປຶບ ໂຕຂອງພອນກໍຄືຊິເປັນໂຕນີ້ ໂຕແລກນີ້ນະ ກໍຄລິກເຂົ້າໄປ. ຈາກນັ້ນມັນກໍຊິຂຶ້ນຂໍ້ມູນຂອງເຮົາຂຶ້ນມາ ຢ່າງເຊັ່ນເປັນເຊີບເວີ ຫຼືວ່າແອັກເຄົາ ຫຼືວ່າລະຫັດພາສເວີດນະ. ຈາກນັ້ນກໍຄືເຂົ້າໄປແອັບ MT5 ກໍລະນີທີ່ວ່າບໍ່ທັນມີກໍດາວໂຫຼດນະ ຄລິກເຂົ້າໄປ. ຫຼັງຈາກທີ່ວ່າຄລິກເຂົ້າໄປປຶບ ເລື່ອນລົງມາຊິເຫັນຕັ້ງຄ່ານີ້ນະ ຄລິກເຂົ້າໄປ. ຈາກນັ້ນ ກໍລະນີທີ່ວ່າເຮົາບໍ່ທັນມີ ຫຼືວ່າບໍ່ເຄີຍຜູກນີ້ນະ ມັນກໍບໍ່ຂຶ້ນຈັ່ງຊີ້ ແຕ່ວ່າອັນນີ້ກໍຄືໄດ້ຜູກກ່ອນໜ້ານີ້. ແລ້ວກໍລະນີທີ່ວ່າເຮົາຊິຜູກໃໝ່ກໍຄລິກເຂົ້າໄປ ຈາກນັ້ນກໍຄືເລືອກໄມ້ບວກນີ້ນະ. ຈາກນັ້ນກໍຄືຄລິກບ່ອນຄົ້ນຫານີ້ນະ ຈາກນັ້ນມາເອົາເຊີບເວີນີ້ ຄັດລອກ ຫຼືວ່າພິມກໍໄດ້ ຄັດລອກປຶບ ແລ້ວກໍມາວາງໃສ່. ກໍລະນີທີ່ວ່າມັນບໍ່ຂຶ້ນຈັ່ງຊີ້ນີ້ນະ ລົບອອກ. ຈາກນັ້ນມັນຊິຂຶ້ນມາ ກໍຄືຄລິກເຂົ້າໄປເລີຍ. ຈາກນັ້ນກໍຄືຊິມີຊື່ການລົງເຂົ້າໃຊ້ ກໍຄືເປັນ ເອີ້ນວ່າເປັນຕົວແອັກເຄົານີ້ນະ ເປັນລະຫັດ ຫຼືວ່າເລກຕົວນີ້ ກໍຄລິກເຂົ້າໄປ ຄັດລອກ ຫຼືວ່າພິມເອົາກໍໄດ້. ຫຼັງຈາກທີ່ວ່າຄັດລອກປຶບ ກໍມາວາງໃສ່. ສ່ວນເບື້ອງລະຫັດຜ່ານນີ້ນະ ຊິເປັນລະຫັດຜ່ານຕົວນີ້ ໂຕທຳອິດນີ້ນະ ໂຕເມນພາສເວີດນີ້ນະ. ຄັດລອກ ຈາກນັ້ນກໍຄືວາງໃສ່. ຈາກນັ້ນກໍຄືເລື່ອນລົງມາ ກໍຄືກົດເມນູລົງຊື່ເຂົ້າໃຊ້. ກົດຈັ່ງຊີ້ປຶບ ກໍສະແດງວ່າ ນະຕອນນີ້ກໍຄືເຮົາຜູກສຳເລັດ. ເວລາທີ່ວ່າເຮົາເຕີມເງິນເຂົ້າ ມັນກໍຊິໂຊໜ້ານີ້ຂຶ້ນມາ, ແຕ່ວ່າຕອນນີ້ກໍຄືບໍ່ໄດ້ເຕີມ ມັນກໍເລີຍວ່າບໍ່ຂຶ້ນນະ. ເຊິ່ງວ່າກໍລະນີທີ່ວ່າຢາກເຫັນກາບອີ່ຫຍັງຕ່າງໆ ກໍຄລິກໃສ່ບ່ອນກາບນີ້ນະ. ອັນນີ້ກໍຄືມັນເປັນລາຍລະອຽດອີ່ຫຍັງຕ່າງໆ ກໍຖືວ່າສຳເລັດການຜູກບັນຊີເຂົ້າກັບ MT5 ເພື່ອເທຣດ.